ເຈົ້າຊື່ ທອງສີລອງ ບົວລີ. ມື້ນີ້ຈະມານຳສະເໜີກ່ຽວກັບກ້ອງນີ້ເນາະ. ກ້ອງນີ້ເຮົາເປັນກ້ອງທີ່ເຮົາສາມາດປະກອບໄດ້ດ້ວຍມືປະກອບມາເນາະ. ໂດຍແຜ່ນນີ້ ໂດຍທາງໜ້ານີ້ແມ່ນປະກອບດ້ວຍເລັນສວດເນາະ, ເລັນສວດທີ່ມີຂະໜາດໃຫຍ່ ແລະ ຈຸດປະສົງຂອງກ້ອງນີ້ແມ່ນເຮົາເພື່ອສ່ອງເບິ່ງວັດຖຸເນາະ. ແລະ ເລັນສວດນີ້ຢູ່ທາງໜ້ານີ້ເຮົາເອີ້ນວ່າເລັນໄກວັດຖຸ ຫຼືວ່າເອີ້ນວ່າເລັນວັດຖຸເນາະ. ທາງໃນນີ້ປະກອບດ້ວຍເລັນທີ່ມີຂະໜາດນ້ອຍ ຫຼືວ່າມີໄລຍະຊູມນ້ອຍກວ່າ ມີໄລຍະຊູມນ້ອຍກວ່າເນາະ. ທາງໃນນີ້ປະກອບດ້ວຍເລັນທີ່ມີຂະໜາດນ້ອຍ ຫຼືວ່າມີໄລຍະຊູມນ້ອຍກວ່າເລັນວັດຖຸເນາະ. ເຮົາເອີ້ນວ່າເລັນທີ່ນີ້ແມ່ນເລັນທີ່ເຮົາໃຊ້ສ່ອງເບິ່ງຢູ່ທາງຕາເນາະ, ເຮົາເອີ້ນວ່າເລັນຕາເນາະ. ຊຶ່ງໃນການສ່ອງເບິ່ງນີ້ ແມ່ນຈະສ່ອງເບິ່ງວັດຖຸຢູ່ທາງໄກ, ແຕ່ວ່າໃນຕອນນີ້ເຮົາຈະສຶກສາວັດຖຸທີ່ຢູ່ໃກ້ໆ ເພື່ອເຫັນຊັດເຈນໄດ້ເນາະ. ທຳອິດຫັ້ນ ເຮົາສ່ອງເບິ່ງກົດນ້ຳເນາະ, ກົດນ້ຳທີ່ຕັ້ງ ເຮົາສ່ອງເບິ່ງເນາະ. ທຳອິດນີ້ເຮົາຫຍັບ ໝາຍຄວາມວ່າເຮົາຫຍັບຕົວນີ້ເຂົ້າ ໝາຍຄວາມວ່າເຮົາຫຍັບເລັນຕາຫັ້ນໃກ້ກັບເລັນວັດຖຸເນາະ. ແລ້ວສັງເກດເບິ່ງເນາະ, ສັງເກດເບິ່ງຈະເຫັນວ່າວັດຖຸຫັ້ນມີທິດເປັນກັບທິດຂອງ ຮູບທີ່ເກີດຈາກວັດຖຸຫັ້ນຈະມີທິດເປັນກັບທິດຂອງວັດຖຸເນາະ. ຊຶ່ງໃນກໍລະນີທີ່ເຮົາຫຍັບຕົວນີ້ອອກເນາະ, ໝາຍຄວາມວ່າເຮົາຫຍັບໄລຍະຫ່າງລະຫວ່າງເລັນຕາກັບເລັນວັດຖຸຫັ້ນອອກຈາກກັນເນາະ, ຈະສັງເກດເຫັນວ່າວັດຖຸຫັ້ນມີທິດດຽວກັນກັບຮູບຫັ້ນ, ຮູບທີ່ເກີດຈາກລະບົບເລັນຫັ້ນມີທິດດຽວກັນກັບທິດຂອງວັດຖຸ, ແຕ່ຈະມີຂະໜາດນ້ອຍເນາະ, ຈະມີຂະໜາດນ້ອຍລົງ. ຊຶ່ງໃນການທີ່ເກີດນີ້ກໍເປັນໄປຕາມຫຼັກເກນຂອງແສງຜ່ານເລັນຊູມເນາະ ທີ່ເຮົາໄດ້ຮຽນໃນສາມຫຼັກເກນເນາະ. ຊຶ່ງເຮົາຈະມາເຂົ້າໃຈກ່ຽວກັບຫຼັກການເນາະ, ຫຼັກການເກີດຮູບຂອງກ້ອງນີ້. ທຳອິດຕອນເຮົາຫຍັບເລັນໃກ້ ຕອນເຮົາຫຍັບເລັນໃກ້ວັດຖຸຫັ້ນ ໃກ້ໄປເຂົ້າກັບເລັນໃກ້ຕາເນາະ, ເລັນໃກ້ຕາຫັ້ນເຂົ້າໄປໃກ້ກັບເລັນວັດຖຸເນາະ. ຈະສັງເກດເຫັນວ່າຮູບຂອງວັດຖຸຫັ້ນມີທິດເນາະ. ຄວາມຈິງແລ້ວວັດຖຸຫັ້ນມີທິດແມ່ນຂຶ້ນເທິງເນາະ, ແຕ່ວ່າເຮົາສັງເກດເຫັນວ່າວັດຖຸຫັ້ນມີທິດຊີ້ລົງລຸ່ມເນາະ, ແຕ່ວ່າມີຂະໜາດໃຫຍ່. ສາເຫດທີ່ພາໃຫ້ເກີດມີເປັນທິດແຕ່ວ່າຂະໜາດໃຫຍ່ນີ້ກໍເນື່ອງຈາກວ່າຕອນເຮົາຫຍັບເລັນໃກ້ຕານີ້ເຂົ້າມາໃກ້ ຈະທຳໃຫ້ຮູບທີ່ເກີດຈາກເລັນໃກ້ວັດຖຸຫັ້ນ ຕົກຢູ່ໃນລະຫວ່າງຈຸດສຸມເນາະ, ຈຸດສຸມຂອງເລັນຕາຫັ້ນ ຫາຈຸດສູນແສງຂອງເລັນຕາ ຈຶ່ງທຳໃຫ້ເກີດຮູບຂອງ ຮູບຜ່ານເລັນຕາຫັ້ນໃຫຍ່ກວ່າວັດຖຸຂອງເລັນຕາຫັ້ນເນາະ. ນີ້ຄືຕອນທຳອິດທີ່ເຮົາຫຍັບວັດຖຸ ຫຍັບເລັນໃກ້ວັດຖຸຫັ້ນເຂົ້າກັບເລັນໃກ້ຕາ, ເລັນໃກ້ວັດຖຸຫັ້ນກັບເລັນໃກ້ຕາມີໄລຍະຫ່າງໃກ້ກັນເນາະ. ຕໍ່ມາ ຫຼັງຈາກທີ່ເຮົາດຶງຕົວນີ້ ເຂົ້ານີ້ຍາວອອກ ຈະສັງເກດເຫັນວ່າວັດຖຸຫັ້ນມີທິດດຽວກັນ ຮູບຫັ້ນມີທິດດຽວກັນກັບວັດຖຸ. ສາເຫດນີ້ກໍເນື່ອງຈາກວ່າເນາະ ເມື່ອເຮົາສັງເກດຫຼັກການເນາະ ເມື່ອດຶງຕົວນີ້ເຂົ້າໄປ ໄລຍະຊູມເລັນ ໄລຍະຫ່າງລະຫວ່າງເລັນວັດຖຸກັບເລັນຕາຫັ້ນກາຍເນາະ, ໄລຍະຊູມລະຫວ່າງຈຸດສອງຈຸດນີ້ກາຍ. ເມື່ອວັດຖຸທີ່ເກີດຈາກວັດຖຸ AB ນີ້ຜ່ານເລັນຂອງຕາເນາະ, ຜ່ານເລັນຂອງວັດຖຸເດີ ຜ່ານເລັນວັດຖຸ ຕົກຢູ່ໃນລະຫວ່າງນີ້ເນາະ, ມັນຈະທຳໜ້າທີ່ເປັນຮູບ ເປັນວັດຖຸໃຫ້ແກ່ເລັນຕາເນາະ, ໃຫ້ແກ່ເລັນຕາ. ແລ້ວເຮົາກໍອາໄສຫຼັກການແຕ້ມລັດສະໝີແສງເນາະ, ຈະເຫັນວ່າຮູບຂອງວັດຖຸຫັ້ນ ຮູບຂອງວັດຖຸຫັ້ນມີທິດດຽວກັນກັບວັດຖຸເນາະ, ແຕ່ມັນກໍມີຂະໜາດບໍ່ໃຫຍ່ເທົ່າໂຕເມື່ອກີ້ຫັ້ນເນາະ. ສາເຫດນີ້ກໍເນື່ອງຈາກວ່າຮູບຂອງວັດຖຸຜ່ານເລັນວັດຖຸຫັ້ນ ບໍ່ຕົກຢູ່ໃນລະຫວ່າງໄລຍະ ບໍ່ຕົກຢູ່ໃນລະຫວ່າງຈຸດສຸມຫາຈຸດສູນແສງຂອງເລັນໃກ້ຕາເນາະ. ຜ່ານຫຼັກການຕົວນີ້ແຕ່ເທົ່ານີ້ເນາະ. ຂອບໃຈ.